ປ່າໄມ້ປຽບສະເໝືອນເປັນບ້ານຂອງຊຸມຊົນທຸກຄົນ, ເປັນແຫຼ່ງຊັບພະຍາກອນທີ່ໃຫ້ທັງລາຍຮັບແກ່ຊຸມຊົນ, ມີຄວາມຫຼາກຫຼາຍທາງຊີວະນານາພັນ ແລະ ຊ່ວຍຮັກສາລະບົບນິເວດໃຫ້ມີຄວາມສົມດຸນ. ຜ່ານມາ, ລັດຖະບານໄດ້ອະນຸຍາດໃຫ້ຊຸມຊົນ ແລະ ຄອບຄົວນຳໃຊ້ເພື່ອສາທາລະນະປະໂຫຍດ, ປຸກສ້າງ ແລະ ສ້ອມແປງເຮືອນຊານ ຫຼື ຜະລິດເປັນສິນຄ້າໃນເຂດປ່າຊົມໃຊ້ຂອງບ້ານ ຕາມທີ່ໄດ້ກຳນົດໄວ້ໃນກົດໝາຍປ່າໄມ້ ມາດຕາ 62, 63, 64 ແລະ 65. ເພື່ອເຮັດໃຫ້ການຄຸ້ມຄອງດັ່ງກ່າວມີປະສິດທິພາບ, ໂຄງການປ່າໄມ້ບ້ານ Village Forest Management Project ຫຼື VFMP ຈຶ່ງໄດ້ຖືກຊຸກຍູ້ຂຶ້ນ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນທ້ອງຖິ່ນໃນການຄຸ້ມຄອງ, ປົກປັກຮັກສາ ແລະ ຟື້ນຟູຊັບພະຍາກອນປ່າໄມ້. ໃນການຈັດຕັ້ງປະຕິບັດຕົວຈິງ, ວຽກງານດັ່ງກ່າວໄດ້ກຳນົດອອກມາເປັນແປດຮູບແບບ ເພື່ອໃຫ້ສອດຄ່ອງກັບສະພາບຈຸດພິເສດຂອງແຕ່ລະພື້ນທີ່. ໃນນັ້ນ, ຮູບແບບໜຶ່ງຈຶ່ງໄດ້ຖືກພັດທະນາຂຶ້ນ ເພື່ອເປີດໂອກາດໃຫ້ແກ່ຊຸມຊົນມີສ່ວນຮ່ວມໃນການສ້າງນິຕິກຳຄຸ້ມຄອງ ແລະ ໄດ້ຮັບຜົນປະໂຫຍດຈາກປ່າໄມ້ຢ່າງຍືນຍົງ ທັງກ່ອນ ແລະ ຫຼັງການຂຸດຄົ້ນ. ການນຳໃຊ້ໄມ້ໃນເຂດປ່າຊົມໃຊ້ຂອງບ້ານນີ້ມີຄວາມສຳຄັນຫຼາຍ. ປະຊາຊົນອາໄສຢູ່ໃນເຂດປ່າ ນຳໃຊ້ໄມ້ມາແຕ່ດົນນານແລ້ວ, ມີແຕ່ລັດເຂົ້າໄປຈັດສັນໃຫ້. ຈຸດປະສົງຫຼັກຂອງຮູບແບບໂຕນີ້ ໝາຍຄວາມວ່າຈັດສັນໃຫ້ຊຸມຊົນນຳໃຊ້ຊັບພະຍາກອນທຳມະຊາດໃຫ້ມີຄວາມຍືນຍົງ, ຊົມໃຊ້ຖືກລະບຽບຫຼັກການ. ທີສອງມາກໍແມ່ນໝາຍຄວາມວ່າກຳນົດຮູບແບບໂຕນີ້ໃຫ້ປະຊາຊົນນຳໃຊ້ຊັບພະຍາກອນທຳມະຊາດຫັ້ນນະ ໃຫ້ເກີດປະໂຫຍດສູງສຸດກັບຊຸມຊົນ ແລ້ວກະນຳໃຊ້ຢ່າງຖືກຕ້ອງຕາມລະບຽບກົດໝາຍທີ່ໄດ້ກຳນົດ. ສຳລັບບ້ານທີ່ຈະເຂົ້າຮ່ວມໄດ້ ຕ້ອງມີເນື້ອທີ່ປ່າໄມ້ເກີນ 100 ເຮັກຕາ ແລະ ມີບໍລິມາດໄມ້ຢືນຕົ້ນທີ່ມີໜ້າຕັ້ງ 20 ຊັງຕີແມັດຂຶ້ນໄປ, ສະເລ່ຍບໍ່ຕ່ຳກວ່າ 60 ແມັດກ້ອນຕໍ່ເຮັກຕາ. ຂັ້ນຕອນຂອງການດຳເນີນງານມີຫ້າໄລຍະທີ່ສຳຄັນ ຄື ຂັ້ນຕອນທີໜຶ່ງ ການກຳນົດຂອບເຂດ, ຕິດຕັ້ງປ້າຍ ແລະ ປັກຫຼັກໝາຍເຂດປ່າຊົມໃຊ້ໃຫ້ຈະແຈ້ງ. ຂັ້ນຕອນທີສອງ ການສຳຫຼວດບໍລິມາດໄມ້, ເກັບກຳຂໍ້ມູນຕົ້ນໄມ້ທີ່ມີໜ້າຕັ້ງແຕ່ 20 ຊັງຕີແມັດຂຶ້ນໄປ, ໂດຍການສຸ່ມຕົວຢ່າງ 6% ຂອງເນື້ອທີ່ທັງໝົດ. ຂັ້ນຕອນທີສາມ ການວາງແຜນຈັດສັນ, ຖ້າບໍລິມາດໄມ້ສູງກວ່າ 60 ແມັດກ້ອນຕໍ່ເຮັກຕາ ຈະຖືກກຳນົດເປັນເຂດທີ່ສາມາດຂຸດຄົ້ນໄດ້, ແຕ່ຫາກຕ່ຳກວ່າ 60 ແມັດກ້ອນ ຈະຈັດເປັນເຂດຟື້ນຟູປ່າໄມ້ແບບທຳມະຊາດ. ຂັ້ນຕອນທີສີ່ ການປະຕິບັດແຜນການໃນເຂດຂຸດຄົ້ນ ຈະຕ້ອງໄດ້ນຳໃຊ້ລະບົບ GPS ເພື່ອໝາຍຈຸດພິກັດຂອງຕົ້ນໄມ້ທີ່ມີໜ້າຕັ້ງ 50 ຊັງຕີແມັດຂຶ້ນໄປ, ສ່ວນເຂດຟື້ນຟູຈະດຳເນີນການຕັດສາງ ແລະ ປ້ອງກັນໄຟປ່າ. ຂັ້ນຕອນທີຫ້າ ການອະນຸມັດ ແລະ ຂຸດຄົ້ນ. ແຜນການທັງໝົດຕ້ອງໄດ້ຮັບການພິຈາລະນາຈາກລັດຖະບານ ແລະ ເລີ່ມດຳເນີນການໄດ້ພາຍຫຼັງໄດ້ຮັບໃບອະນຸຍາດຢ່າງເປັນທາງການເທົ່ານັ້ນ. ຜ່ານການຈັດຕັ້ງປະຕິບັດຕົວຈິງໃນໄລຍະຜ່ານມາ, ໂຄງການດັ່ງກ່າວໄດ້ຖອດຖອນບົດຮຽນທີ່ສຳຄັນຈາກສອງບ້ານຕົວແບບ ຄື ບ້ານປາກຊ່ອງ ເມືອງພຽງ ແຂວງໄຊຍະບູລີ ແລະ ບ້ານສົບຫູດ ເມືອງໂພນໄຊ ແຂວງຫຼວງພະບາງ. ຢູ່ບ້ານປາກຊ່ອງ ຈາກເນື້ອທີ່ປ່າຊົມໃຊ້ທັງໝົດກວ່າ 2,900 ເຮັກຕາ, ຈາກການສຳຫຼວດພົບວ່າມີບໍລິມາດໄມ້ສະເລ່ຍສູງເຖິງ 110 ແມັດກ້ອນຕໍ່ເຮັກຕາ, ຊຶ່ງຖືວ່າເປັນເຂດທີ່ມີທ່າແຮງ ແລະ ສາມາດຈັດເປັນເຂດຂຸດຄົ້ນໄມ້ໄດ້ຕາມລະບຽບການ. ສ່ວນຢູ່ບ້ານສົບຫູດ, ຜົນການສຳຫຼວດບໍລິມາດໄມ້ຢືນຕົ້ນທີ່ມີໜ້າຕັ້ງ 20 ຊັງຕີແມັດຂຶ້ນໄປ ພົບວ່າມີສະເລ່ຍສູງເຖິງ 168 ແມັດກ້ອນຕໍ່ເຮັກຕາ, ຊຶ່ງໄດ້ມີການໝາຍຈຸດພິກັດຕົ້ນໄມ້ ແລະ ວາງແຜນການຄຸ້ມຄອງຢ່າງເປັນລະບົບ. ເຮົາກໍເປັນກະບອກສຽງເນາະ, ເຮົາເປັນເສນາທິການໃຫ້ທາງບ້ານ ແລ້ວກໍທາງຫ້ອງການກະສິກຳປ່າໄມ້ເມືອງເນາະ, ເປັນຜູ້ໃຫ້ຂໍ້ມູນຂ່າວສານຕ່າງໆ, ລາຍງານສະພາບການທຸກເດືອນເນາະ, ໜຶ່ງເດືອນຈະໄປຢູ່ສາມຄັ້ງ. ທາງບ້ານ ແລ້ວກະທາງຈຸງານກໍໄດ້ມີການຂຶ້ນແຜນ ແລ້ວກະປັກຫຼັກ ຂຽນເສີຫຼັກ ແລ້ວກະຂຽນເສີປ້າຍ ຕິດມາອ້ອມເປັນຂອບເຂດທີ່ວ່າເຮົາໄດ້ອະນຸລັກ ແລ້ວກະປົກປ້ອງໄວ້ຫັ້ນແຫຼະ. ເວົ້າເລື່ອງການນຳໃຊ້ປ່າ ແລ້ວກະສ້າງປ່າຊົມໃຊ້ຂອງບ້ານນີ້ ຖືວ່າໄດ້ຮັບຜົນປະໂຫຍດຫຼາຍຢ່າງ ເປັນຕົ້ນເນາະ ກະແມ່ນການທຳມາຫາກິນ ເກັບຜັກຫັກໜໍ່ແບບທຳມະຊາດຂອງເຮົາຫັ້ນ. ໄດ້ປ່າໄດ້ຫຍັງຂຶ້ນມາຫຼາຍກວ່າເກົ່າເນາະ, ຄົນບຸກລຸກນີ້ກໍນ້ອຍລົງ, ຄອບຄົວເຮົາກໍແມ່ນມີພື້ນທີ່ທຳມາຫາກິນຫັ້ນຫຼາຍຂຶ້ນກວ່າເກົ່າເລີຍ. ການປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ຕິດພັນກັບການຈັດຕັ້ງປະຕິບັດຍຸດທະສາດປ່າໄມ້ຮອດ 2035 ແລະ ວິໄສທັດຮອດ 2050. ຍັງຈະມີການສືບຕໍ່ໂຄງການດັ່ງກ່າວໃນໄລຍະສອງ ພ້ອມທັງຂະຫຍາຍພື້ນທີ່ຈາກສອງແຂວງສອງເມືອງເປັນສີ່ແຂວງຢູ່ໃນຂອບເຂດທົ່ວປະເທດ. ພາກພູມໃຈຫຼາຍແທ້ແຫຼະ ທີ່ໄດ້ມີສ່ວນຮັບໃຊ້ເຂົ້າໃນໂຄງການຄຸ້ມຄອງປ່າໄມ້ບ້ານໂຕນີ້ນະ. ກະຮູ້ສຶກວ່າດີໃຈຫຼາຍທີ່ວ່າໄດ້ຮັບຈາກໂຄງການຊ່ວຍເຫຼືອບ້ານ ແລ້ວກະຟື້ນຟູປ່າ ຮັກສາຊີນະວະວາພັນເນາະ ຖືວ່າບ້ານດີໃຈຫຼາຍໂຕນີ້ນະ. ໂດຍລວມແລ້ວ ຮູບແບບໜຶ່ງບໍ່ພຽງແຕ່ການອະນຸລັກໃຫ້ຂຸດຄົ້ນໄມ້ໃນເຂດປ່າຊົມໃຊ້ຂອງບ້ານ ຫຼື ປ່າໄມ້ທີ່ລັດຈັດສັນໃຫ້ເທົ່ານັ້ນ, ແຕ່ແມ່ນກົນໄກການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ ເພື່ອຮັບປະກັນຄວາມຍືນຍົງຂອງຊັບພະຍາກອນທຳມະຊາດໃນໄລຍະຍາວ. ຮູບແບບນີ້ຍັງເປັນພື້ນຖານທີ່ໝັ້ນຄົງໃນການສ້າງລາຍຮັບໃຫ້ແກ່ຊຸມຊົນ ຜ່ານແນວທາງໜຶ່ງບ້ານ ໜຶ່ງຜະລິດຕະພັນ, ຊຶ່ງຊ່ວຍຍົກລະດັບຊີວິດຄວາມເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ເພື່ອສ້າງຄວາມເຂັ້ມແຂງທາງດ້ານສັງຄົມ ແລະ ເສດຖະກິດໃນທ້ອງຖິ່ນ, ພ້ອມທັງສົ່ງຕໍ່ມໍລະດົກປ່າໄມ້ທີ່ອຸດົມສົມບູນໄປສູ່ຄົນຮຸ່ນຫຼັງອີກດ້ວຍ.